ອັນຂັບລົດບັນທຸກບໍ່ເທົ່າໃດ ແຕ່ຂັບໃນລະບົບເຊັນເຊີຫັ້ນນະ ມັນແຮ່ງກົດດັນ ມັນລະຕິດໆ ດຽວກໍວ່າເພິ່ນຢຽບເສັ້ນແລ້ວ ບອກອີກ ຖືກຕັດຄະແນນ ຖືກຕັດຄະແນນ 10 ຄະແນນ ບ້ານເມືອງເອີຍ ແຕ່ວ່າຜ່ານ ຂໍບອກເດີ ຮອບທຳອິດແຕ່ຜ່ານ. ສະບາຍດີ ສະບາຍດີ ມາພົບກັບສາວຄູຈາກໂຮງຮຽນທິບວິຊາຊີບການຂັບຂີ່ ແລະ ສາວຄູນ້ອຍ ຄົນເກົ່າຄົນເດີມ ເຈົ້າເກົ່າເຈົ້າເດີມ ທີ່ເກົ່າທີ່ເດີມ ເພີ່ມເຕີມຄື ມື້ນີ້ຈະມີສາລະດີໆມາໃຫ້ກ່ຽວກັບສາທິດແນະນຳການກຽມໂຕການຂັບຂີ່ຕົວຈິງ ຫຼື ພາກປະຕິບັດຕົວຈິງ ໃນການສອບເສັງລົດບັນທຸກ ດ້ວຍລະບົບເຊັນເຊີຂອງໂຮງຮຽນທິບວິຊາຊີບການຂັບຂີ່ຂອງພວກເຮົາ. ຊຶ່ງເປັນຫຍັງຄືເຮັດຄລິບນີ້ຂຶ້ນມາ? ໄດ້ສຽງຮຽກຮ້ອງຕ້ອງການຈາກນັກຮຽນຫຼາຍໆທ່ານເນາະ ເພິ່ນຄອມເມັນມາທາງເຟສບຸກວ່າ ໂຮງຮຽນທິບລົບກວນເຮັດຄລິບສັ້ນໆ ກ່ຽວກັບການກຽມໂຕການສອບເສັງລົດບັນທຸກດ້ວຍລະບົບເຊັນເຊີໃຫ້ແດ່ ເພາະວ່າບໍ່ມີເວລາມາຮຽນເທົ່າທີ່ຄວນ ແລ້ວກະບໍ່ມີເວລາມາຝຶກຊ້ອມເຕັມເວລາຕາມເພິ່ນກຳນົດໃຫ້. ທາງໂຮງຮຽນທິບພວກເຮົາເນາະ ໃນເມື່ອສາວຄູທັງສອງມີເວລາທີ່ຕົງກັນ ແລ້ວກະເຄຍວຽກ ເຄຍອີ່ຫຍັງໄດ້ທຸກຢ່າງແລ້ວ ກໍຈັບມືກັນມາເຮັດຄລິບໃນ ນະ ທີ່ນີ້ໃຫ້ບັນດານັກຮຽນຫຼາຍໆທ່ານເນາະ ເປັນການເອົາໃຈກັນເຕັມທີ່ເລີຍ. ແຕ່ວ່າກ່ອນເຮົາຈະໄປເຮັດຄລິບຕົວຈິງກັນຕໍ່ໄປເນາະ ເບື້ອງຕົ້ນແມ່ນເຮົາມີຄລິບການຂັບຂີ່ລົດຕົວຈິງແລ້ວຢູ່ໃນຢູທູບຂອງໂຮງຮຽນທິບວິຊາຊີບການຂັບຂີ່ຂອງພວກເຮົາເນາະ ແຕ່ວ່າບາງທ່ານອາດຈະຍັງບໍ່ເຫັນເນາະ ຫຼືຍັງບໍ່ເຄີຍຄລິກເຂົ້າໄປເຈີເທື່ອ ພວກເຮົາຈະແປະລິ້ງໄວ້ຂ້າງລຸ່ມໃຫ້. ກ່ອນຈະໄປຂັບລົດຕົວຈິງ ຍັງມີຄຳຖາມຖາມສາວຄູນ້ອຍເລັກໆນ້ອຍໆແດ່ວ່າ ການກຽມໂຕ ຫຼືການຂັບລົດບັນທຸກຕົວຈິງຫັ້ນນະ ມັນຍາກມັນງ່າຍຈັ່ງໃດ? ອັນທີໜຶ່ງເນາະ. ອັນທີສອງແມ່ນການນຳໃຊ້ລະບົບເຊັນເຊີຕາມຄຳຊີ້ແນະຂອງຂັ້ນເທິງ ກໍຄືສູນກາງ ແລະ ພາກລັດຂອງພວກເຮົາຫັ້ນນະ ມີຂໍ້ດີອີ່ຫຍັງແດ່ ເຖິງໄດ້ໃຫ້ຕິດຕັ້ງນະ? ອັນສຸດທ້າຍແມ່ນນັກຮຽນ ປະຊາຊົນ ຫຼືທຸກໆຄົນທີ່ຮຽນ ນະ ທີ່ນີ້ ຮຽນຢູ່ໂຮງຮຽນທິບວິຊາຊີບການຂັບຂີ່ຂອງພວກເຮົານີ້ ຈະໄດ້ປະໂຫຍດອີ່ຫຍັງແດ່? ລົບກວນສາວຄູນ້ອຍບອກໃຫ້ຫຍໍ້ໆສັ້ນໆ ແຕ່ວ່າເຕັມໄປດ້ວຍເນື້ອຫາເນາະ. ລົບກວນສາວຄູນ້ອຍແດ່ເນາະ. ກ່ອນອື່ນຂໍກ່າວຄືນກ່ອນເນາະ ລະບົບເຊັນເຊີທີ່ພວກເຮົາໄດ້ມາຕິດຕັ້ງຢູ່ໂຮງຮຽນທິບວິຊາຊີບການຂັບຂີ່ນີ້ ກ່ອນຈະມາຕິດຕັ້ງ ທາງເຮົາກໍໄດ້ຄົ້ນຄວ້າ ແລະ ປຶກສາຫາລືກັບທາງພາກລັດ ທຸກໆພາກສ່ວນ ວ່າຈະເຮັດແນວໃດ ປະເທດລາວພວກເຮົາຈະມີລະບົບເຊັນເຊີທີ່ທັນສະໄໝ ທຽບເທົ່າກັບບັນດາປະເທດໃນກຸ່ມອາຊຽນ ມີຄວາມໂປ່ງໃສ ທັນສະໄໝ ເພື່ອເຮັດໃຫ້ຄຸນນະພາບຂອງນັກຂັບຂີ່ຢູ່ຕາມທ້ອງຖະໜົນນີ້ດີຂຶ້ນເນາະ. ດີຂຶ້ນ ມີປະສິດທິພາບຂຶ້ນ ແມ່ນລະ ມີປະສິດທິພາບ ໄປຕາມລະບົບຈະລາຈອນທີ່ທາງພາກລັດເພິ່ນໄດ້ວາງໄວ້ເນາະ. ແມ່ນລະ ພາຍຫຼັງທີ່ພວກເຮົາໄດ້ປຶກສາຫາລືກັນແລ້ວເນາະ ຢ່າງລະອຽດແລ້ວ ທາງເຮົາກໍໄດ້ຈັດຊື້ລະບົບດັ່ງກ່າວມາຕິດຕັ້ງຢູ່ທີ່ໂຮງຮຽນທິບວິຊາຊີບການຂັບຂີ່ ນັບຈາກຕອນນັ້ນຈົນເຖິງປັດຈຸບັນນີ້ກະ 6 ຫາ 7 ປີແລ້ວເນາະ. ແທ້ຊະເບາະ? ແມ່ນແລ້ວ. ໂຫ ຖືວ່າດົນເຕີບເລີຍເດ້ ແມ່ນລະ 6 ຫາ 7 ປີ. ອໍ ປະໂຫຍດຫຼັກໆຂອງມັນມີຫຍັງແດ່ສາວຄູ? ກໍມີໜຶ່ງ ມັນຈະຕັດຄະແນນແບບໂອໂຕ້ ໂອ້ ໃນກໍລະນີທີ່ວ່າເຮົາເຮັດຜິດທ່າບັງຄັບ ຈະຕັດແບບໂອໂຕ້ເລີຍ. ສາມາດຕັດຄະແນນແບບໂອໂຕເມຕິກ ຖ້າເຮົາເຮັດຜິດ ຕັດປັບ. ແມ່ນແຫຼະ ແມ່ນແຫຼະ. ໂອເຄ ໜຶ່ງເນາະ. ສອງ ມີວິດີໂອໄວ້ສຳລັບເບິ່ງ ໃນກໍລະນີທີ່ວ່ານັກສອບເສັງບໍ່ໝັ້ນໃຈວ່າຕົວເອງຖືກຕັດຢູ່ຈຸດໃດເນາະ ຫຼືວ່ານັກສອບເສັງຄິດວ່າຕົວເອງຂັບໄດ້ ແຕ່ວ່າລະບົບຕັດຄະແນນແບບນີ້ ເຮົາສາມາດເບິ່ງວິດີໂອຄືນໄດ້ແບບນີ້ເນາະ. ກໍລະນີເຮົາເສັງໄປແລ້ວ ດ້ວຍຄວາມຕື່ນເຕັ້ນ ແລະ ຕົກໃຈຂອງເຮົາເນາະ ນັກສອບເສັງປົກກະຕິຢູ່ລະ ເສັງຫຍັງກະຢ່າ ຕ້ອງຕື່ນເຕັ້ນແນ່ນອນ ຕັດປັບ ຄະແນນຂອງທ່ານໄດ້ຖືກຕັດແລ້ວ ເພີ່ມເຂົ້າໄປອີກ ອາຈານ ນ້ອງຖືກຕັດໝ່ອງໃດ? ແມ່ນແຫຼະ. ຄືວ່າຂັບຖືກໝົດແລ້ວ ໄປຕັດໝ່ອງໃດ? ເບິ່ງວິດີໂອໄດ້ເລີຍ ບໍ່ຕ້ອງຖຽງເນາະ. ໂອເຄ ສາມ ສາວຄູ. ສາມ ຄະແນນທີ່ຖືກຕັດ ຫຼືວ່າຄະແນນທີ່ໄດ້ຕ່າງໆເນາະ ທາງເຮົາຈະບໍ່ສາມາດດັດແກ້ຄະແນນໄດ້ ນອກຈາກຜູ້ທີ່ໄດ້ຮັບການແຕ່ງຕັ້ງ ຈຶ່ງສາມາດດັດແກ້ຄະແນນໄດ້. ຄະນະກຳມະການຜູ້ສອບເສັງແມ່ນມີສິດແຕ່ສອບເສັງເທົ່ານັ້ນ ຈະບໍ່ມີສິດດັດແກ້ຄະແນນໃດໆ. ຄະແນນຂອງພວກເຮົາຖືກເລກຄອດຢູ່ໃນລະບົບ ບໍ່ມີໃຜສາມາດຕັດໄດ້ ນອກຈາກວ່າຖືກມີການແຕ່ງຕັ້ງ ຫຼືວ່າຂັ້ນເທິງເທົ່ານັ້ນ ທີ່ສາມາດແກ້ໄຂ ແລະກະດັດແປງໄດ້ເນາະ. ສຳລັບກຳມະການທົ່ວໄປ ຫຼືອາຈານທົ່ວໄປ ບໍ່ສາມາດໄປເຮັດຫຍັງກັບຄະແນນຂອງນັກສຶກສາໄດ້ ແມ່ນແລ້ວ ນັກຮຽນໄດ້ເນາະ. ໂອເຄ ແມ່ນແລ້ວ ໂອ້ ດີ. ແລ້ວກະອັນທີສີ່ເນາະ ເຈົ້າ ລະບົບຂອງເຮົາສາມາດສອບເສັງທັງລົດຈັກ, ລົດເບົາ ແລ້ວກໍລົດໜັກ ໃນເວລາດຽວກັນໄດ້. ບໍ່ວ່າແດດຈະອອກ ຫຼືວ່າຝົນຈະຕົກໜັກສ່ຳໃດ ລະບົບເຮົາກໍສາມາດເຮັດໄດ້ຕາມປົກກະຕິ. ລະບົບອາກາດບໍ່ມີຜົນຫຍັງຕໍ່ກັບ ລະບົບເຮົາ ແມ່ນແລ້ວ ລະບົບເຊັນເຊີຂອງພວກເຮົາເນາະ. ປາໂທ້ ປະໂຫຍດມີແຕ່ໜຶ່ງ ສອງ ສາມ ສີ່ ຂະໜາດສີ່ຂໍ້ຫັ້ນນະ ປະໂຫຍດເຕັມປ່ຽມ. ຖ້າຫາກສາວຄູນ້ອຍເວົ້າຫ້າ ຫົກ ເຈັດ ແປດ ຄືຊິມືດຕາມສາວຄູນ້ອຍວ່າອີ່ຫຼີເນາະ. ມັນຍາວອີ່ຫຼີ ຂໍ້ດີຂອງການໃຊ້ລະບົບເຊັນເຊີຂອງໂຮງຮຽນທິບວິຊາຊີບການຂັບຂີ່ຂອງພວກເຮົາ. ຕໍ່ໄປແມ່ນພວກເຮົາຊິໄປປະຕິບັດຕົວຈິງ ຊິໄປຂຶ້ນລົດບັນທຸກ ຊິໄປເຮັດຄລິບໃຫ້ບັນດານັກຮຽນຫຼາຍໆທ່ານ. ແຕ່ຂໍບອກເດີ ລົດບັນທຸກທີ່ຈອດຢູ່ຂ້າງຫຼັງຫັ້ນນະ ເທື່ອທຳອິດທີ່ຈະໄດ້ຂຶ້ນໄປຂັບ ເທື່ອທຳອິດທີ່ຈະໄດ້ຂຶ້ນລົດບັນທຸກ ຮູ້ສຶກຕື່ນເຕັ້ນຫຼາຍອີ່ຫຼີເດ້ ສາວຄູນ້ອຍຕື່ນເຕັ້ນ. ນີ້ໆ ຄົນໜາວລຸກເພື່ອຕົກໃຈ ບໍ່ເຄີຍຂັບລົດໃຫຍ່ ເຄີຍຂັບແຕ່ລົດ ເບິ່ງຊິເປັນຈັ່ງໃດ. ຂັບແຕ່ລົດນ້ອຍໆ ກະປ໋ອງປະລັອກປອກແປັກ. ໂຫ ນີ້ຄັນໃຫຍ່ຫຼາຍ ແຕ່ບໍ່ຮູ້ມັນຊິຍາກຊິງ່າຍສ່ຳໃດ ຄືສາວຄູນ້ອຍເວົ້າເນາະ. ແຕ່ວ່າຮອບທຳອິດ ສາວຄູນ້ອຍຊ່ວຍແນະນຳເນາະວ່າ ໜຶ່ງ ສອງ ສາມ ສີ່ ຫ້າ ຂຶ້ນໄປລົດ ເຮົາເຮັດຫຍັງ ເປີດກະແຈບໍ່ ໃສ່ຊີດເບລກຫຍັງ ຫຍັງ ແລ້ວແຕ່ເນາະ. ແລ້ວຮອບທີສອງ ສາວຄູນ້ອຍບໍ່ຕ້ອງບອກເລີຍ ດຽວອັນນີ້ຈະຈັດການເອງວ່າຊິຈື່ສ່ຳໃດ ວ່າສາວຄູນ້ອຍບອກເທື່ອນີ້ ເຮົາຊິຈື່ສ່ຳໃດ ເຮົາຊິສາມາດຖອດຖອນໄດ້ສ່ຳໃດ. ຖ້າສາມາດ ກໍລະນີເຮົາຮຽນແຕ່ສ່ຳນີ້ເນາະ ເວລາສັ້ນໆສ່ຳນີ້ ສາວຄູນ້ອຍເຮັດຮອບດຽວໃຫ້ເບິ່ງເນາະ ເຮົາຈະເກັບກຳໄດ້ສ່ຳໃດ ແລ້ວກໍມາຂັບເບິ່ງ. ແຕ່ຖ້າກໍລະນີຂັບໄປແລ້ວ ຈະມີເທັກນິກອີ່ຫຍັງເພີ່ມເຕີມ ກໍຈຶ່ງໃຫ້ສາວຄູນ້ອຍສອດເຂົ້າໄປເນາະ. ຈາກຂໍ້ມູນທີ່ເຮົາໄດ້ເບື້ອງຕົ້ນສ່ຳນີ້ ແລ້ວເຮົາໄປຂັບຕົວຈິງໄດ້ສ່ຳໃດ ແລ້ວຕໍ່ໄປແມ່ນໃຫ້ສາວຄູນ້ອຍສອດເຕັກນິກມາອີກ ແລ້ວເຮົາຈະໄດ້ສ່ຳໃດ. ເພື່ອບໍ່ເປັນການເສຍເວລາ ເຮົາໄປເລີ່ມກັນເລີຍ. ຕອນນີ້ເຮົາກໍມາຢູ່ໃນລົດກັນແລ້ວ ສາວຄູນ້ອຍເນາະ. ແມ່ນແລ້ວ. ຂັ້ນຕອນທຳອິດເຮັດຈັ່ງໃດ? ດຽວໆ ກ່ອນຊິເຂົ້າຂັ້ນຕອນທຳອິດ ລົດຂອງເຮົາເບີ 5 ເດີ. ແລ້ວດຽວນີ້ເຮົາກໍໄດ້ເປີດລະບົບເຊັນເຊີແລ້ວເນາະ. ແມ່ນແລ້ວ. ຖ້າເຮົາຢຽບເສັ້ນ ຫຼືເຮັດຜິດກົດຈະລາຈອນ ເພິ່ນຈະຖືກຕັດຄະແນນ ເພິ່ນກໍຈະຟ້ອງເລີຍເນາະ. ທ່ານ ຄະແນນຈະໂຊຂຶ້ນໃນ ແທັບເລັດ. ແລ້ວລະບົບເຮົາຈະວ່າຈັ່ງໃດເກາະ? ຫຍັງເກາະ? ຈະເວົ້າໃນເວລາຢຽບເສັ້ນ. ແຕ່ວ່າຕັດແນວອື່ນບໍ່ໄດ້ເວົ້າ. ອໍ ທ່ານຢຽບເສັ້ນແລ້ວ. ໂອເຄ. ເລີ່ມຕົ້ນຢຽບເສັ້ນ ຫຼືວ່າຈຸດສິ້ນສຸດ ແລ້ວເພິ່ນຈະບອກເນາະ. ອໍ ເພິ່ນຈະມີສຽງບອກ. ຕັດແນວອື່ນຈະບໍ່ມີສຽງ. ໂອເຄ. ຫຼັງຈາກທີ່ເຮົາຂຶ້ນມາຢູ່ລົດແລ້ວ ຈັ່ງໃດຕໍ່ ສາວຄູນ້ອຍ? ອັນທີໜຶ່ງ ເຮົາກະ ຂຶ້ນມາທຳອິດ ຮັດເຂັມຂັດກ່ອນ. ໃສ່ຊີດເບລເນາະ ເຂັມຂັດນິລະໄພ ຕ້ອງໃສ່ເຂັມຂັດນິລະໄພກ່ອນ. ຕຶບ. ສອງ ປັບເບາະ. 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 ໂອເຄ ປັບເບາະ ໃຫ້ນັ່ງສະບາຍ. ໂອເຄ ໄດ້ແລ້ວ. ໂອເຄແລ້ວເນາະ ປັບແວ່ນ. ແວ່ນ ໄດ້ແລ້ວ. ຕໍ່ໄປ ອອກຕົວແລ້ວໄດ໋ບາດນີ້. ໄດ້ແລ້ວເນາະ. ອອກຕົວແລ້ວເນາະ. ທຳອິດ ມອດຈັກກ່ອນ. ມອດຈັກກ່ອນ. ເວລາເສັງ ຈັກຈະບໍ່ໄດ້ຕິດ ມັນຈະເປັນແບບນີ້ເນາະ. ຂຶ້ນມາທຳອິດ ເປີດໄຟລ້ຽວ. ເປີດໄຟລ້ຽວ. ນັ້ນແຫຼະ ລໍຖ້າໄດ້ຍິນເລີ່ມຕົ້ນໄດ້. ແທັບເລັດນີ້ຈະບໍ່ຕ້ອງກົດ. ອໍ ມີແຕ່ເບິ່ງລູກດຽວ. ມີແຕ່ເບິ່ງ. ແຕ່ວ່າອັນນີ້ເປັນການຊ້ອມ ເຮົາຈະກົດໃຫ້ເນາະ. ເລີ່ມຕົ້ນໄດ້. ເຮີ້ຍ ເພິ່ນບອກເລີ່ມຕົ້ນແລ້ວ ເຮົາຈັ່ງໃດຕໍ່? ໄດ້ ສະຕາດລົດເລີຍ. ເຮົາບໍ່ມອດນີ້ຫວາ? ບໍ່ໄດ້ມອດ ເປີດໄວ້ເລີຍ. ອໍ ສະຕາດປັບ. ນັ້ນແຫຼະ ສະຕາດ ປຶບ ຢຽບຄາດອອກໂຕເລີຍເນາະ. ດຽວ ກ່ອນຊິອອກໂຕ ໃສ່ເກຍກ່ອນ. ອໍ ໃສ່ເກຍກ່ອນ. ແມ່ນແຫຼະ ຢຽບຄາດ. ຢຽບຄາດເຂົ້າ. ຢຽບຄາດເຂົ້າ. ໂອເຄ ໃສ່ເກຍໜຶ່ງແລ້ວເດີ. ປົດເບກມື. ປົດເບກມື. ຄ່ອຍໆອອກໂຕຫວາ? ຄ່ອຍອອກໂຕ 3 ວິນາທີ ແລ້ວມອດໄຟລ້ຽວ. ໂອ້ ໜຶ່ງ ໜຶ່ງ ສອງ ສອງ ສາມ ມອດໄຟລ້ຽວ. ເອົ້າ ເປັນຫຍັງຄືເປີດ ສາວຄູ? ເປີດເພາະວ່າເວລາເຮົາຊິອອກລົດທຸກເທື່ອ ເຮົາຕ້ອງສັນຍານເປີດໄຟລ້ຽວຊ້າຍ ເພາະວ່າເຮົາຊິອອກເລນຊ້າຍ. ໂອ້ ຄວນອອກລົດທຸກເທື່ອ. ທຸກເທື່ອເນາະ. ອັນນີ້ເປັນກົດຕາມການຂັບຕາມທ້ອງຖະໜົນທົ່ວໄປເນາະ. ອໍ ຄືກັນເລີຍກັບລະບົບຂອງເຮົາ. ອໍ ປະມານ 3 ວິເຮົາກໍມອດ. ບາງຢ່າງຂອງເຮົານີ້ຈະເຄັ່ງຄັດກວ່າ. ອັນນີ້ເຮົາຊິໄປເຂົ້າອີ່ຫຍັງນີ້ ສາວຄູ? ທ່າຕໍ່ໄປເປັນຊີ້ສອງ. ຊີ້ສອງຄືອີ່ຫຍັງ? ຊີ້ສອງແມ່ນຈອດທາງມ້າລາຍເນາະ. ຈອດທາງມ້າລາຍ. ການຈອດລົດແມ່ນໃຫ້ຫົວລົດຫ່າງຈາກເສັ້ນ 30 ເຊັນຫາແມັດໜຶ່ງ. ໂອເຄ. ກຽມຢຸດເດີ. ຢຸດ. ໄປອີກໜ້ອຍໜຶ່ງ ຍັງບໍ່ຮອດ ອີກນິດໜຶ່ງ. ໂອ້ຍ ໄປອີກນິດໜຶ່ງ ຢຸດ ເປີດໄຟລ້ຽວຂວານຳເນາະ 3 ວິນາທີ ຈອດນິ່ງໆໄວ້ 3 ວິນາທີ ເຮົານັບເອົາກໍໄດ້ເນາະ ໜຶ່ງ ສອງ ສາມ ແລ້ວກໍອອກລົດ ໄປຕໍ່ເນາະ ແມ່ນແຫຼະ ໂອເຄ ໄຟລ້ຽວເປີດໄວ້ເລີຍ 3 ວິແລ້ວຈຶ່ງຄ່ອຍມອດ 3 ວິຈຶ່ງ ໜຶ່ງ ສອງ ສາມ ໂອເຄເນາະ ແມ່ນແຫຼະ ກໍມອດແລ້ວ ໄຟລ້ຽວ ໄປ ເຮົາໄປໃສຕໍ່ສາວຄູ? 403 403 ແມ່ນແລ້ວ ແມ່ນຫຍັງນີ້? 403 ແມ່ນຖອຍຫຼັງເຂົ້າຈອດ ໂຕເຕ້ ໂອ້ ຮະ ຖອຍຫຼັງເຂົ້າຈອດ ໂຕເຕ້ ເອົາຫົວລົດເຂົ້າ ເປີດໄຟລ້ຽວ ເອົາຫົວເຂົ້ານີ້ຫວາ? ແມ່ນແລ້ວ ເປີດໄຟລ້ຽວຊ້າຍ ເອົາຫົວເຂົ້າ 403 ໂອ້ ອູ້ ເຮົາຕ້ອງການຈັ່ງໃດນີ້ ລົດເຮົາໃຫຍ່ ໃຫຍ່ທັງໃຫຍ່ທັງຍາວ ເຮົາບໍ່ຟ້າວລ້ຽວເທື່ອເນາະ ໂອ້ ຫົວລົດໄປໜ້ອຍໜຶ່ງ ແລ້ວກໍເລີ່ມຫັກ ເລີ່ມຫັກ ໄດ້ແລ້ວເນາະ ເລີ່ມຫັກເນາະ ໂອ້ຍ ຕາຍແລ້ວ ໂອ້ຍ ຕື່ນເຕັ້ນ ບອກແລ້ວວ່າຕື່ນເຕັ້ນ ຕື່ນເຕັ້ນ ບໍ່ເຄີຍຂັບລົດໃຫຍ່ ຮະ ນີ້ໄດນີ້ ລ້ຽວໄປເລີຍ ບັດນີ້ ລ້ຽວໄປເລີຍເນາະ ໄປເລີຍ ແຕ່ກໍບອກໄດ້ວ່າລົດຄັນໃຫຍ່ນີ້ ພວງມາໄລມັນໝູນງ່າຍ ໝູນງ່າຍ ແຕ່ວ່າ ຈະໜັກໜ້ອຍໜຶ່ງ ມັນໜັກ ກວ່າລົດເບົາ ມັນຢາກຍາວເນາະ ເຮົາບໍ່ຮູ້ຊິກະນະ ເຂົ້າມາໃນຮູບນີ້ປຶບ ຈະໄດ້ຍິນດັງຕີດ ຂີ່ເຂົ້າໄປເລີຍນະ ດັງຕີດ ແປວ່າມັນເລີ່ມຈັບເວລາແລ້ວຕອນນີ້ ໂອເຄ ເລີ່ມຈັບເວລາ ໃຫ້ມີເວລາ 2 ນາທີ ເຮົາເອົາກົ້ນເຂົ້າໃສ່ນີ້ ເອົາກົ້ນເຂົ້ານີ້ ເອົາຫົວໄປກ່ອນ ເອົາຫົວໄປຊື່ເລີຍ ເອົາຫົວໄປຊື່ ອໍ ນີ້ໂຕເຕ້ເນາະ ເອົາຫົວໄປຊື່ກ່ອນ ໂອ້ຍ ຫົວໄປຊື່ ຫົວໄປຊື່ ລົດຕ້ອງແນບຊ້າຍໄວ້ກ່ອນ ໂອເຄ ໄປຊື່ ລົດຕ້ອງແນບຊ້າຍ ໂອເຄ ຊື່ໜ້ອຍໜຶ່ງ ຢຸດ ປະມານສ່ຳນີ້ເນາະ ຢຸດ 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 ບໍ່ຕ້ອງຂຶ້ນສູງຫຼາຍ ອຶບ ຖອຍຫຼັງ ອັນນີ້ຖອຍຫຼັງ ອຶບ ເກຍຖອຍຫຼັງເນາະ ຫັກເລີຍຫວາ? ຫັກຊ້າຍ ຫັກຫຼາຍບໍ່? ຫັກຊ້າຍຄືນ ຫັກຫຼາຍບໍ່? ບໍ່ເຖິງຂັ້ນວ່າສຸດເນາະ ຖອຍໄປກ່ອນ ຖອຍໄປກ່ອນໜ້ອຍໜຶ່ງ ແລ້ວຈຶ່ງຄ່ອຍຫັກໃຫ້ສຸດ ເພາະວ່າເຮົາກາຍ ຕີນຫຼັງເຮົາກາຍມຸມໂຄ້ງຂຶ້ນມາແລ້ວ ຈັ່ງໃດຕໍ່? ຖອຍ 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 ບໍ່ຫັກຫວາ? ຫັກເລີຍ ຫັກເລີຍ ແຕ່ວ່າບໍ່ຟ້າວຈຳເນາະ ຖອຍໄປ ຖອຍໄປ ໃກ້ຊິຮອດແລ້ວຈຶ່ງຄ່ອຍຈຳ ກະວ່າມັນບິດເສັ້ນ ອໍ ນີ້ວ່ານີ້ ເຫັນເສັ້ນລະ ແມ່ນແຫຼະ ຫັກຊ້າຍຈຳບາດນີ້ ຈຳ ໝູນ ອຸ້ຍ ຄັກເວີຍ ແຕ່ວ່າມັນຄືຊິບໍ່ເກາະຝັ່ງນັ້ນເນາະ ບໍ່ ກົ້ນເດ ເຮົາເບິ່ງແວ່ນໜ້າ ໂອ້ ໂອ້ ເພິ່ນມີແວ່ນນ້ອຍໆທາງໜ້າ ລົດບັນທຸກເພິ່ນຈະມີແວ່ນນ້ອຍໆທາງໜ້າໃຫ້ເຮົາເຫັນ ອຸ້ຍ ຄັກເວີຍ ຄັກໆໆ ເລີ່ມມັກລົດບັນທຸກແລ້ວເນາະ ຕອນນີ້ເວລາໄປແລ້ວ ນາທີ ເປັນຈັ່ງໃດນີ້? ກັບຄືນບໍ່? ໃຫ້ລົດຂະໜານແລ້ວໝູນກັບ ໝູນກັບ ໝູນເລີຍຫວາ? ສາມເທື່ອ ຖອຍລົງໄປ ຮອດໃສຈຶ່ງຊິຢຸດນີ້? ຖອຍໄປແລ້ວ ມັນຈະມີເສັ້ນເນາະ ໃຫ້ຕີນຫຼັງຢຽບເສັ້ນ ຕີນຫຼັງຢຽບເສັ້ນ ຕີນຫຼັງຢຽບເສັ້ນຈະດັງຕີດແລ້ວເຮົາຢຸດ ອອກເລີຍບາດນີ້ ວ້າຍ ແປວ່າຜ່ານລະ ບາດນີ້ຖືວ່າສິ້ນສຸດຂອງອອກຈາກນີ້ ອັນນີ້ຊິຫຍັງເກາະ ສາວຄູ? 403 ເນາະ 403 ເຮົາຜ່ານແລ້ວ ຢ່າຟ້າວລ້ຽວ ພວງມາໄລຢ່າຟ້າວລ້ຽວ ຕ້ອງໃຫ້ຫົວລົດອອກໄປໜ້ອຍໜຶ່ງກ່ອນ ຕິດຫຼັງຊິບໍ່ບິດ ອໍ ຫົວລົດເຮົາ ຢ່າຟ້າວລ້ຽວ ລົດເຮົາຊ່ວງຍາວແມ່ນບໍ່? ແມ່ນລະ ໂອ້ ເຮົາຕ້ອງການໃຫ້ທ້າຍເຮົານຳ ລ້ຽວ ລ້ຽວ ກໍຄືຫົວລົດກາຍອອກມາໜ້ອຍໜຶ່ງແລ້ວຄ່ອຍລ້ຽວ ມັນບໍ່ຄືລົດກະປ໋ອງກະແປງເຮົາເດ້ເນາະ ແມ່ນລະ ໂອເຄ ລົດກະປ໋ອງກໍຄືກັນ ເອົາວະ ຫົວລົດຕ້ອງກາຍມຸມລ້ຽວໜ້ອຍໜຶ່ງ ແລ້ວ ອໍ ແມ່ນໆ ແລ້ວຈັ່ງໃດຕໍ່ສາວຄູ? ໄປຂຶ້ນຄ່ອຍ ຕອນນີ້ເວລາກາຍໄປແລ້ວ 2 ນາທີກວ່າ ເອົ້າ ຖືກຕັດ 5 ຄະແນນ ຕາຍ ນີ້ໄປຂຶ້ນຄ່ອຍ ຍ້ອນຫຍັງ? ຍ້ອນອອກໂຕຊ້າຫວາ? ເຮົາອອກຈາກນີ້ຊ້າ ອໍ ເຮົາຂີ່ຊ້າ ເພິ່ນມີເວລາໃຫ້ 2 ນາທີ ເຮົາກາຍ 2 ນາທີ ແລ້ວມັນຕັດ 5 ຄະແນນ ໃຫ້ເລີຍວ່າສາວຄູ ຫຼືຈັ່ງໃດນີ້? ໄປຖ້າ ໄປຈອດຖ້າຂ້າງໜ້າ ຈອດຖ້າຂ້າງໜ້າເນາະ ເນື່ອງຈາກວ່າທາງໜ້າມີ ລົດອີກຄັນໜຶ່ງ ລົດເບົາເນາະ ສາວຄູເນາະ ລົດເບົາເພິ່ນຊ້ອມຂຶ້ນຄ່ອຍຢູ່ ຕໍ່ໄປກໍຈະໄປຂຶ້ນຄ່ອຍ 404 ເນາະ ສາວຄູເນາະ 404 ໂອເຄ ທີ່ຕົວນີ້ຫວາ ຈອດຈັ່ງໃດທ່ານີ້? ຂຶ້ນໄປອີກໜ້ອຍໜຶ່ງ ຂຶ້ນໄປອີກໜ້ອຍໜຶ່ງ ເພິ່ນໄປແລ້ວ ເພິ່ນໄປແລ້ວ ທີ່ເຮົາບໍ່ໄດ້ປ່ຽນເກຍປ່ຽນຫຍັງເລີຍຫວາ ສາວຄູ? ໃຊ້ແຕ່ເກຍໜຶ່ງນີ້ແຫຼະ ໂອ້ຕາຍ ຈະຂຶ້ນງ່າຍ ເປັນຈັ່ງໃດຕໍ່ນີ້? ໄປເລີຍຫວາ? ຂີ່ຂຶ້ນໄປ ຂີ່ຂຶ້ນໄປ ໃຫ້ໄປຈອດຫ່າງເສັ້ນ ເສັ້ນຕົວໃດ? ເສັ້ນທາງໜ້າ ດຳໆທາງໜ້ານີ້ຫວາ? ຫ່າງເສັ້ນ 30 ເຊັນຫາແມັດໜຶ່ງເນາະ ອ້າຍ ຊິຮູ້ຈັ່ງໃດລະ ມີກະເອົາເລີຍ ກະ ພໍລະ ຢຸດ ປະມານນີ້ ເບກມືຂຶ້ນ ຈຳໆ ແລ້ວ ປາເບກຕີນ ປາເບກຕີນ ບາດນີ້ຍານຄາດໜ້ອຍໜຶ່ງ ຍານຄາດໜ້ອຍໜຶ່ງ ຮູ້ສຶກລົດສັ່ນບໍ່? ສັ່ນ. ເລັ່ງຊ່ອຍໜ້ອຍໜຶ່ງ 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 ຈຶ່ງຄາດໄວ້ສ່ຳນັ້ນ ເລັ່ງຊ່ອຍໜ້ອຍໜຶ່ງ ແລ້ວກົດເບຣກມື. ມັນບໍ່ປື້ໄປຫວາ? ຍານຄາດໜ້ອຍໜຶ່ງ ຍານແລ້ວ ຍານອີກນິດໜຶ່ງ ຍານອີກນິດໜຶ່ງ ກົດເບຣກມື. ໂອ້ ໄປແບບນິ້ມນວນເລີຍ ໂຕນີ້ ບໍ່ມີສະປີດສະປາດຄືລົດເບົາຄັນເມື່ອກີ້ນີ້. ໂອເຄ ໄປໃສສາວຄູ ໄປຊື້ເລີຍຫວາ? 405 ໂຕນີ້ແມ່ນ 404 ໂຕນີ້ເຮົາຊິໄປ 405 ຮະ? ແຊັດ 405 ເຮົາໄປຊື້ເລີຍເນາະ. ແລ້ວໄປຊື້. ປ່ຽນເກຍບໍ່ສາວຄູ? ປ່ຽນກໍໄດ້. ປ່ຽນກໍໄດ້. ໂອເຄ ໄປເລີຍບໍ່ເນາະ? 405 ເວລາຊິເຂົ້າ ຕ້ອງເບິ່ງນຳເນາະ. ເຂົ້າຫວາ? 405 ແມ່ນແຫຼະ ເຂົ້າໄປ. ໂຕແຄມ ແຄມ ແຄມ ລະວັງຢຽບ. ແລ້ວຈັ່ງໃດຕໍ່ນີ້? ເຂົ້າໄປເລີຍ ເປີດໄຟລ້ຽວ. ຫັກເລີຍຫວາ? ໄປໜ້ອຍໜຶ່ງກ່ອນ ແລ້ວຈຶ່ງຄ່ອຍຫັກ. ຫັກເລີຍຫວາ? ແມ່ນແຫຼະ. ສ່ວນຫຼາຍລົດເບົາມັກຫຼົງເຂົ້າ 405 ເພາະວ່າຫຍັງ? ມາແລ້ວເຫັນເຂົ້າເລີຍ. ລົດເບົາມັກມາເຂົ້າອັນນີ້ແຫຼະ ມັກຕົກ. ເພາະສະນັ້ນ ກ່ອນຊິເຂົ້າ ເຮົາຕ້ອງເບິ່ງປ້າຍໃຫ້ຄັກແນ່. ອໍ ອັນນີ້ 405 ເນາະ. ລົດໜັກຈະແມ່ນ ລົດໜັກ C ຖ້າລົດເບົາຈະເປັນ B. ຫັກເລີຍຫວາ? ແມ່ນແຫຼະ ຫັກເລີຍ. ໂອ້ ໂອ້ ໄອ້ C ໄອ້ B ນີ້ບໍ່ແມ່ນຢູ່ໃບຂັບຂີ່ແມ່ນບໍ່ສາວຄູ? ແມ່ນແລ້ວ. ລົດໜັກລົດເບົາ ຢ່າຟ້າວລ້ຽວ ໂອ້ ຢ່າຟ້າວລ້ຽວ ຂຶ້ນໄປໜ້ອຍໜຶ່ງ ລືມໄປວ່າຕ້ອງກາຍມຸມໂຄ້ງກ່ອນ. ໂອເຄ ອຸ້ຍ ມັນມີປ້າຍຫຍັງນີ້ສາວຄູ? ອັນນີ້ແມ່ນປ້າຍສາມຫຼ່ຽມປີ້ນລົງແບບນີ້ເນາະ ແມ່ນປ້າຍປ່ອຍທາງ. ປ້າຍປ່ອຍທາງ ເຮົາຕ້ອງປ່ອຍໃຫ້ເຂົາເຈົ້າໄປກ່ອນ. ແມ່ນລະ ເຮົາຂີ່ໄປແລ້ວຢຸດ ຢຸດຢູ່ໜ້ອຍໜຶ່ງ. ອ່າຮະ ຈະໄດ້ເບິ່ງວ່າມີລົດທາງໃດໄປທາງໃດມາ. ບໍ່ມີລົດຜ່ານໜ້າເຮົາ ບໍ່ມີສິ່ງກີດຂວາງ ເຮົາກໍສາມາດອອກໄດ້ເລີຍ. ແລ້ວກໍມີລູກສອນຫ້າມລ້ຽວຊ້າຍເນາະ ສະນັ້ນເຮົາຕ້ອງລ້ຽວຂວາ. ຂວາຢ່າງດຽວ. ຂວາ ຂວາເລີຍເນາະ. ຢ່າຟ້າວລ້ຽວຫຼາຍ ຢ່າຟ້າວລ້ຽວຫຼາຍ. ຫາກາຍມຸມໂຄ້ງກ່ອນ. ໂອເຄ ຈັ່ງໃດຕໍ່ສາວຄູ? ບາດນີ້ 405 ແລ້ວໄປ 406 ຫວາ? 406 ເຂົ້ານີ້ເລີຍຫວາ? ແມ່ນແລ້ວ. ກາຍມຸມໂຄ້ງກ່ອນເນາະ ໄດ້ເນາະ. ລ້ຽວບາດນີ້. ອຸ້ຍ ເຫື່ອແຕກເລີຍ ເຫື່ອແຕກເລີຍ. 4 5 406. ອັນນີ້ແມ່ນການຈັບເວລາ. ອໍ ເຂົ້າມາປຸບຈະດັງ ອັນນີ້ເຂົ້າຮູບຕົວ S. ແມ່ນລະ ຕົວ S. ໂອເຄ ຢູ່ນີ້ກໍມີເວລາ 2 ນາທີຄືກັນ. ເຮົາຄ່ອຍໆໄປ ໄປບົນນີ້. ເວລາໄປກໍບໍ່ໃຫ້ຢຽບເສັ້ນຂອບທາງ ຖ້າຢຽບເສັ້ນຂອບທາງ ຕີດ ດັງຂຶ້ນມາ ສະແດງວ່າຢຽບເສັ້ນຂອບທາງ. ຢຽບເທື່ອໜຶ່ງ ຕັດເທື່ອໜຶ່ງ. ເຮົາຕ້ອງມີສະຕິໃນການຂັບລົດເດີ. ແມ່ນແລ້ວ 5 ວິນາທີໄດ້ຕັດເທື່ອໜຶ່ງ ຖ້າຢຽບເສັ້ນ ເພາະສະນັ້ນຢຽບແລ້ວຕ້ອງ ອໍ ມີປ່ອຍທາງອີກແລ້ວ ຕ້ອງປ່ອຍທາງເພິ່ນໄປກ່ອນ ແລ້ວກໍຫ້າມລ້ຽວຊ້າຍ ເຮົາລ້ຽວຂວາເນາະ ສາວຄູເນາະ. ຢຸດກ່ອນ ຢຸດກ່ອນໜ້ອຍໜຶ່ງ. ໂອເຄ ບໍ່ມີແລ້ວ ໄປ. ໄປລ້ຽວ ລ້ຽວຂວາ ເອີຍ ໃຫ້ກົງລໍ້ກາຍກ່ອນໜ້ອຍໜຶ່ງ. ແມ່ນ. ໂອເຄເນາະ ລ້ຽວເລີຍ. ໄປໃສບາດນີ້? ແລ້ວຕົວນີ້ ເມື່ອກີ້ 406 ບາດນີ້ 407 ຄືຫຍັງ? 407 ຈອດ ຈອດ ໃຫ້ແນບ ແນບ. ເຮົາເຮັດຈັ່ງໃດນີ້? ຕີນໜ້າຕີນຫຼັງ ຢຽບເສັ້ນ. ແລ້ວເຮົາຈະເຂົ້າຈັ່ງໃດນີ້ເຈົ້າຄູ? ໄປຊື່ກ່ອນ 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 ເອົາລົດໄປຊື່ກ່ອນ. ເອົາລົດໄປຊື່ກ່ອນ. ໂອເຄ ໄປຊື່ໆ ໄປຊື່ໆ ບໍ່ຕ້ອງຫັກ. ໄປຊື່ສ່ຳໃດ? ໄປຊື່ໆ ໃຫ້ຕີນຫຼັງບິດມຸມໂຄ້ງໜ້ອຍໜຶ່ງ. ຢຸດ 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 ນີ້ຕີນຫຼັງບິດມຸມໂຄ້ງໜ້ອຍໜຶ່ງເນາະ. ໂອເຄ ເວລາໂຄ້ງເຂົ້າ ຖອຍ ຖອຍຫຼັງ ຫັກເລີຍຫວາ? ຖອຍ ຫັກ ຫັກສອງຮອບ. ໜຶ່ງ ສອງ ອີກ ຖອຍ ຖອຍໄປ ຖອຍໄປ. ບິດຢູ່ບໍ່ນີ້? ເນຍ ຢຸດ ປະມານນີ້ເນາະ. ເຮັດຈັ່ງໃດຕໍ່? ຊ້າຍຮອບໜຶ່ງ ຖອຍ ຮອບດຽວພໍກັນ ຖອຍ ຊ້າຍ ຈຳ ຊ້າຍ ຈຳ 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 ຈຳ. ມັນບໍ່ຢຽບແລ້ວເນາະ ສະປູທາງໜ້ານີ້ ໃຫ້ຢຽບເສັ້ນ ທາງໜ້າ ເຮົາຊິບໍ່ຢຽບ. ເບິ່ງແວ່ນນ້ອຍນີ້ ບິດ ລືມ ມີແວ່ນນ້ອຍ. ດຽວຢຸດກ່ອນ ບໍ່ເຂົ້າ ບໍ່ ເຂົ້າປານໃດ ຫັກຂວາມາໜ້ອຍໜຶ່ງ ເຂົ້າມາອີກ ເຂົ້າມາອີກ ໄປໃກ້ໆເສັ້ນກ່ອນ ເອົາ ຊ້າຍຈຳເລີຍບາດນີ້. ໂອ້ ໃຫ້ຢຽບເສັ້ນໂຕນີ້. ແມ່ນ ຕີນໜ້າຕີນຫຼັງໃຫ້ຢຽບເສັ້ນ ໃຫ້ມັນຂະໜານ ຈອດຂະໜານ ແລ້ວເບກ ເບກ ປັບ ເບກ ປັບ ຂະໜານແລ້ວ ດຶງເບກມືຂຶ້ນ. ເຫື່ອຈົນແຕກ. ຕິດ ແປວ່າໂອເຄແລ້ວ ຕອນນີ້ບໍ່ຕັດຈັກຄະແນນເນາະ. ແລ້ວຈັ່ງໃດຕໍ່ ອອກ. ກົດເບກມື. ອອກເນາະ. ອອກເລີຍ ເປີດໄຟລ້ຽວຊ້າຍ. ໂອ້ ພີ່ນ້ອງເອີຍ ເບິ່ງແວ່ນລົດເດີ ບໍ່ມີລົດມາ. ໂອເຄ ຄ່ອຍອອກ. ເບື້ອງຊ້າຍບໍ່ມີລົດ ເຮົາກໍອອກໂຕໄປເລີຍ. ແລ້ວເປັນຈັ່ງໃດຕໍ່ນີ້ເຈົ້າຄູ? ໄປທາງໃດ? ໄປຫາ ທາງນີ້ຫວາ? ໄຟແດງ. ໂອເຄ ປ້າ ບໍ່ທຳມະດາເດີບ້ານເມືອງເອີຍ. ຍາກບໍ່? ບໍ່ຍາກ ມັນກໍບໍ່ງ່າຍເນາະ ຄັນເຮົາສຶກສາມາແດ່ ໂດຍພື້ນຖານ. ແມ່ນແຫຼະ ພື້ນຖານເຮົາຕ້ອງມີຄວາມຮູ້ພື້ນຖານແດ່ເນາະ. ສະນັ້ນມັນຈຶ່ງມີວ່າພາກທິດສະດີກັບພາກປະຕິບັດເນາະ ສາວຄູເນາະ. ແມ່ນແຫຼະ. ຖ້າເຮົາແໜ້ນເລື່ອງທິດສະດີແລ້ວ ພາກປະຕິບັດກະຈະເປັນອີກສ່ວນໜຶ່ງ. ໂອ້ ອັນນີ້ມັນໄຟແດງ. 408 ເບາະ ສາວຄູ? 408. ໂອເຄ ນີ້ເຮົາໄຟແດງ ໄຟແດງ. ເຮົາຕ້ອງຈອດ ຈອດຫ່າງເສັ້ນ 30 ເຊັນຄືເກົ່າເນາະ. ໂດຍ. ຢຸດ ເປີດໄຟລ້ຽວຂວາເດີ ຈຸດນີ້ ເປີດໄຟລ້ຽວຂວາ. ເປີດເລີຍຫວາ ສາວຄູ? ເປີດເລີຍ. ໂອເຄ. ໄຟຂຽວຂຶ້ນຕ້ອງອອກກ່ອນ 3 ວິໄປເລີຍ. ໂອ້ ເກືອບ ເກືອບບໍ່ທັນ. ມີສະດຸ້ງ ມີສະດຸ້ງ. ເສັ້ນນີ້ຫ້າມຢຽບເດີ ເສັ້ນນີ້ຫ້າມຢຽບ. ໂອ້ ແມ່ນຫວາ? ແມ່ນແລ້ວ. ປ້າໂທ້ ຢຽບຕະຫຼອດເລີຍ. ຕິດຫຼັງຫ້າມຢຽບເດີ. ຫັກມາ ຫັກຂວາມາ. ໂອເຄ ຈັ່ງໃດຕໍ່? ໄປຕາມລູກສອນເລີຍ. ອໍ ໄປຕາມລູກສອນ. ເພື່ອໄປ 49. ປ່ຽນເກຍໄດ້ບໍ່ ສາວຄູ? ໄດ້ ເກຍສອງໄດ້. ຢູ່ເລນຂວາ ມັນຈະມີສອງເລນເນາະ ໄປເລນຂວາ ໄປຕາມລູກສອນ. ອັນນີ້ຖືວ່າເຮົາແລ້ວແມ່ນບໍ່ນີ້? ຍັງ. ຍັງ ຍັງມີອີກ. ຍັງມີ 49 40 ແລ້ວກໍ 41. ອໍ ຕິໂທ ເມື່ອກີ້ເຮົາເຮັດແທັກຊີຫຍັງມາກ່ອນ ສາວຄູ? 41 ຫວາ? ອໍ 48 ແລ້ວ. ບໍ່ ທຳອິດເຮົາເຮັດແທັກຊີ 1 ມາເນາະ. ແມ່ນລະ 41 ມີ 11 ທ່າບັງຄັບແມ່ນບໍ່ ສາວຄູນີ້? ແມ່ນແລ້ວ. ເຫື່ອແຕກເລີຍ. 48 ອັນນີ້ 49 ບັດນີ້ເນາະ ແມ່ນຫວາ? ແມ່ນລະ 49. ນີ້ໄຟແດງອີກເທື່ອໜຶ່ງ. ອ້າວ ສາວຄູ ມັນຂຽວນີ້ ເຮົາຊິງເລີຍບໍ່ໄດ້ຫວາ? ບໍ່ໄດ້ ຕ້ອງໄດ້ຈອດ. ເປັນຫຍັງ? ເພາະມັນໃກ້ສີສົ້ມແລ້ວ ສີແດງແລ້ວຊິຫວາ? ແລ້ວ ໄຟເຫຼືອງແລ້ວຕ້ອງໄດ້ຈອດ ກ່ອນ 30. ຢຸດ. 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 ອຶບ ອັນນີ້ກໍໄຟຂຽວຂຶ້ນ ຕ້ອງອອກກ່ອນ 3 ວິຄືກັນ. ເອົາໃສ່ເກຍໜຶ່ງໄວ້. ອອກກ່ອນ ຕ້ອງໃສ່ເກຍໜຶ່ງນະ ບໍ່ຕ້ອງຢຽບເບກເດີ. ເອົາຫວາ? ກຽມໄປ. ໄປ. ຜ່ານມາແລ້ວ 409 ບາດນີ້ 40 ເປີດໄຟລ້ຽວຂວາ. ຄືຫຍັງນີ້? ຈອດແຄມທາງ. ໃຫ້ຢຽບເສັ້ນນັ້ນບໍ່? ແມ່ນລະ ຈອດຂະໜານຂອບທາງ. ພວງມາໄລ. ໂອ້ ອີກໜ້ອຍໜຶ່ງ. ເຂົ້າຫວາ? ອີກໜ້ອຍໜຶ່ງ ໄປຊື່ອີກໜ້ອຍໜຶ່ງ. ໄປຊື່ໆເລີຍ. ຢຸດ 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 ບໍ່ໃຫ້ກາຍປ້າຍເດີ. 10 ວິ ຈອດຢູ່ນີ້ ໄຟລ້ຽວເປີດໄວ້ເລີຍ 10 ວິ. ອັນນີ້ມັນກໍລະນີໃດ? ໂອ້ ຂ້າງທາງ. ຈອດແຄມທາງ. ອັນນີ້ແມ່ນການຈອດຂະໜານຂອບທາງ. ເປັນທ່າບັງຄັບການຈອດຂະໜານຂອບທາງ ກໍຄືຕ້ອງເປີດໄຟລ້ຽວຂວາໄວ້ກ່ອນເນາະ. ຫຼັງຈາກເປີດໄຟລ້ຽວຂວາໄດ້ຮອດ 10 ວິນາທີແລ້ວ ກ່ອນຊິອອກລົດ ເປີດໄຟລ້ຽວຊ້າຍ. ເອົາເລີຍຫວານີ້ ສາວຄູ? ເປີດເລີຍ. ໄປເລີຍ. ອອກໄປ. ອອກໄປ. 3 ວິ. ໜຶ່ງ ສອງ ສາມ. ໄຟລ້ຽວຂວາ ໄປຊື່ໆ. ທ່າສຸດທ້າຍ ເສັ້ນຢຸດ ຈອດຢູ່ບົນເສັ້ນຢຸດ. ໄປໜ້ອຍໜຶ່ງ. ທ່າສຸດທ້າຍ 41 ເນາະ. 41. ຈອດ ຈອດ ຢຸດ ອຶບ. ຢຸດແລ້ວ. ເຮັດຈັ່ງໃດຕໍ່? ເຮັດຈັ່ງໃດຕໍ່? ປົດເກຍ. ປົດເກຍ. ເບກມື. ເອົານີ້ລົງບໍ່? ລົງ. ເບກມື ມອດໄຟລ້ຽວ. ໄຟລ້ຽວ. ມອດຈັກ ມອດແອກ່ອນ. ມອດແອກ່ອນ. ມອດຈັກບິດເຂົ້າຫາຕົວເອງ. ໂອເຄ ສິ້ນສຸດແລ້ວ. ບາດນີ້ເຂັມຂັດ ແລ້ວເປີດປະຕູ. ອຶບ ອຸ້ຍ ຕາຍ ໂທດ. ໂອ້ ມັນຖືກແຂນ ຂໍໂທດຫຼາຍໆເນາະ ແປັບໜຶ່ງ. ເປີດປະຕູ. ເຈົ້າເສັງຜ່ານແລ້ວ. ໂອ້ຍ ເຂົາເສັງຜ່ານແລ້ວ. ຕັດ 10 ຄະແນນ. ຕັດ 10 ຄະແນນ. ເອົາ ສາວຄູ ຈັກຄະແນນເພິ່ນຈຶ່ງເສັງຕົກນີ້? 35 ຄະແນນ. ໂອ້ຍ ຊິວໆ ຮອບທຳອິດເຮົາເຫື່ອແຕກເລີຍເນາະ. ອັນນີ້ສາວຄູແນະນຳທຸກຂັ້ນຕອນ. ຕໍ່ໄປຮອບທີສອງ.